ບາຍດີປີໃໝ່ລາວ 2025 ເດີ. ປີໃໝ່ລາວເຮົາກຳລັງດຳເນີນໄປ. ອາບນ້ຳແລ້ວບໍ່? ບໍ່ນະ ຝົນນີ້ນະ ຝົນນີ້ຊິມາ ມື້ອື່ນ ແຕ່ວ່າ ມື້ອື່ນ ມັນບໍ່ມາ ແຕ່ວ່າອັນນ່າ ມີແຕ່ເອົາໃບໄມ້ນະ ວ່າ ເອົາໃບໄມ້ມາຈົກໃສ່ໃບໄມ້ ເອົາຕີມັນ ໄດ້ບໍ່? ແລ່ນທີ່ບ້ານນະ. ມາງານບຸນປີໃໝ່ຢູ່ອາເມລິກາເດີ. ຕອນນີ້ກະ 6 ໂມງແລງລະ. ມາເບິ່ງຄົນມາທ່ຽວຫຼິ້ນປີໃໝ່ເດີ ຫຼາຍໆ ຝຣັ່ງພ້ອມ. ໂອ້ ມີ ນີ້ຕະຫຼາດນັດເນາະ ຮ້ານນີ້ເຕັມລິດເລີຍ ເຕັມລິດ. ເດີ່ນວັດກວ້າງໆ ເດີ່ນວັດພຸ້ນ ປະຕູໂຂງມັນກໍກວ້າງ ແຕ່ວ່າຄົນຫຼາຍຫຼາຍ ສ່ຳບຸນທາດຫຼວງນະເນາະ. ເປັນມື້ທຳອິດໄດ໋ນີ້ນະ. ແລ້ວກໍມີດົນຕີຢູ່ພຸ້ນ ຢູ່ປ້າຍພຸ້ນເນາະ ເຂົາຊິປະກວດນາງສັງຂານນະ. ມີການຂາຍອາຫານອີ່ຫຍັງຕ່າງໆເນາະ ຕະຫຼາດບ້ານເຮົາຫັ້ນລະ ຄົບຊຸດເລີຍ. ມີໝົດທຸກຢ່າງເລີຍ ມາເບິ່ງຄົນ. ໂອ້ ເຂົາເລີກການແລ້ວ ເຂົາກໍມາທ່ຽວບຸນປີໃໝ່ເນາະ ເປັນງານບຸນວັດເນາະ ງານບຸນປີໃໝ່ລາວຫັ້ນລະ. ຢູ່ຕ່າງປະເທດນີ້ຄຶກຄື້ນຂະໜາດ ຄຶກຄື້ນກວ່າບ້ານເຮົາເນາະ. ລົດນີ້ບໍ່ຢາກເວົ້າ ຢູ່ທາງພຸ້ນເຕັມເດີ່ນວັດເລີຍ ກວ້າງໆ ເດີ່ນວັດຢູ່ທາງນີ້ເດ້ ກໍເຕັມໝົດເນາະ. ເຂົາກໍນອນນີ້ເລີຍມື້ແລງນີ້ ອັນຈຸຂາຍເຄື່ອງຫັ້ນນະ. ເບິ່ງແມ ຮ້ານເຕັມ ໂອ້ ຄົນນີ້ໂຄດຫຼາຍເລີຍ. ມື້ທຳອິດຊື່ໆໄດ໋ ຍັງບໍ່ທັນຫຼາຍຄັກໄດ໋ນີ້ ເຂົ້າບໍ່ໄດ້ລະ ມີເຈົ້າໜ້າທີ່ເຂົາລັດດ່ານເນາະ. ຄົນຫຼາຍໆ. ມາທ່ຽວປີໃໝ່ ແລ້ວກໍມາຫຼິ້ນຄືກັນກັບບ້ານເຮົາຫັ້ນແຫຼະເນາະ ງານນັ້ນອີ່ຫຍັງຕ່າງໆນີ້ແຫຼະ ເຂົາກໍຫຼິ້ນຄືກັນເລີຍ. ບໍ່ທັນໄດ້ຫຼິ້ນນ້ຳຕອນນີ້ນະ. ມື້ອື່ນພຸ້ນລະ. ເອີຍ ເດັກນ້ອຍ ເດັກນ້ອຍຝຣັ່ງ ງານມີເສື້ອປີໃໝ່ອີກເນາະ ມີຫຼິ້ນ ອັນເສື້ອຫຼິ້ນປີໃໝ່ຫັ້ນນະ. ໂອ້ ພິລຶກເລີຍ ງານວັດໄດ໋ນີ້ນະ.